ຄັນວ່າຍ່າລາວຢູ່ເຮືອນກໍດຽວເຮົາໄປເນາະ ໄປເຮືອນເນາະ. ໂດຍ ໄປຫາລາວ. ໄປຫາລາວຢູ່ເຮືອນ ພີ່ນ້ອງເອີຍ ໄປຈ່າຍເງິນ ແລ້ວກໍໄປເບິ່ງເຮືອນເບິ່ງຊານລາວ ແລ້ວກໍໄປເວົ້າໄປຈາກັນຄັກແນ່. ໂດຍ. ຖ່າຍຄລິບເປັນຫຼັກຖານອີກ ພີ່ນ້ອງເນາະ. ໂດຍ. ຄືໄປມື້ນີ້ນະ ບໍ່ຈິດວ່າບໍ່ໄດ້ມີຜູ້ຫຼັກຜູ້ໃຫຍ່ແມ່ນບໍ່? ໂດຍ. ບໍ່ມີຜູ້ບ້ານ ບໍ່ມີຜູ້ໃດເຊັນສັນຍາເດີ ພີ່ນ້ອງເດີເນາະ ໂຕນີ້ນະ. ໂດຍ ພໍ່ແມ່ພີ່ນ້ອງ FC ໝານຄືເກົ່າອີກແລ້ວເດີ ພີ່ນ້ອງເດີ ລົດບໍ່ຈິດເນາະ ເນາະ ເອົາ ຊັ້ນເດີ ພໍ່ແມ່ພີ່ນ້ອງເອີຍ ກາບທັກທາຍສະບາຍດີ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພໍ່ແມ່ພີ່ນ້ອງເດີ ພົບພໍ້ກັບບໍ່ຈິດຄືເກົ່າອີກເຊັ່ນເຄີຍ. ມື້ນີ້ວັນນີ້ກໍຖືວ່າແກ່ເຄື່ອງແກ່ຂອງມາເຕັມລົດເນາະ. ເອົາ ບໍ່ຄຳ ມາກັບບໍ່ຄຳ ມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ເອົາ ສະບາຍດີ ສະບາຍດີ ມືກ້ອງໃຫ້ຄືເກົ່າເຊັ່ນເດີມ. ໂອ້ ເຕັມລົດອາຍະເນາະ. ອັນນີ້ຈະເປັນທາງບ່າວວຽງເພິ່ນເນາະ ເພິ່ນໄດ້ສົ່ງໃຫ້ທາງບໍ່ຈິດເອງເນາະ ມາແກ່ຂອງຊ່ອຍວ່າຊັ້ນນະນະ ມາສົ່ງແດ່ເດີບໍ່ຈິດເດີວ່າຊັ້ນນະນະ ກໍເລີຍວ່າ ເອົ້າ ດີໃຈນຳຜູ້ໂຊກດີເນາະ. ອັນນີ້ຄືທາງບ່າວວຽງເພິ່ນເດີ ພີ່ນ້ອງເດີ. ແລ້ວກະມື້ນີ້ເນາະ ທາງບໍ່ຈິດເອງມີຂອງມາມອບໃຫ້ນ້ອງດາວ ຕິດໜີ້ນ້ອງດາວມື້ວານນີ້ ພີ່ນ້ອງເອີຍ. ມື້ວານນີ້ບໍ່ຈິດເອງຍັງບໍ່ໄດ້ໄປເອົາຂອງເນາະ ມື້ນີ້ເອົາຂອງມາແລ້ວ ພີ່ນ້ອງເອີຍ. ນີ້ເນາະ ເຊື່ອ ນັ້ນແຫຼະ ພີ່ນ້ອງເອີຍ. ກະເບິ່ງ ພໍດີວ່າມື້ນີ້ບໍ່ຈິດເອງເອົາອັນນັ້ນມາ ພີ່ນ້ອງເນາະ ເອົາມາເງາະ ມາເງາະ ແລ້ວກະເປັນປາແດກ ມີຖົງຢາງບໍ່ແມ່ນຫຍັງ? ອໍ ປາດຸກ ປາດຸກ. ຖົງຢາງມາໃສ່ຫຍັງ? ຫຶ? ເອີ ຖົງຢາງນຳແດ່. ໂອ້ ເນາະ ຍັງຢູ່ ຍັງລະວະ. ເອີ ໃຫ້ລາວແຊ່ຕູ້ແລ້ວໄວ້. ປາດຸກພັນ ພີ່ນ້ອງເອີຍເນາະ ເອົາມາວ່າຊິໃຫ້ນ້ອງດາວຂັງໄວ້ກິນດົນໆ. ເອີຍ ເນາະ ມັບແລ້ວ ພີ່ນ້ອງເອີຍເນາະ ມັບແລ້ວ ມັບແລ້ວ. ບໍ່ໄດ້ວ່າເນາະ ບໍ່ຄຳເນາະ ແມ່ນ ພຸ້ນແຫຼະ ພີ່ນ້ອງເອີຍ. ປາດຸກວ່າຊິມາຂັງໄວ້ ຕາຍເຊີຍ ພີ່ນ້ອງເອີຍເນາະ. ມາກ່ອນ ມາກ່ອນ ໄປກ່ອນ ໄປກ່ອນ. ມາເບິ່ງ ພີ່ນ້ອງເອີຍ. ມີສຽງເພງສຽງຫຍັງເນາະ? ເພງມີງານດອງບໍ່ມື້ນີ້ ຫຼືວ່າຈັ່ງໃດ? ງານບຸນງານຫຍັງຄືຈະ ເປັນຫຍັງເດ້ ທາງແກ້ວຄືເອົາອັນນີ້ອອກມານີ້ເນາະ. ມາເບິ່ງກ່ອນ ພີ່ນ້ອງ ມາເບິ່ງນຳກັນ. ມື້ວານນີ້ບໍ່ຈິດມາ ມື້ວານ ເປີດໄດ້ບໍ່ເດ້? ເອີ້ນນ້ອງດາວມາເປີດນະ. ມັນໂດມເນາະ. ທີ່ຂ້ອຍວ່າຊິເອົາລົດຂຶ້ນມາແລ້ວບໍ່ໄດ້ ມັນໂດມ. ມ່ວນເດີ ມ່ວນເດີ. ຜູ້ຊ່ວຍເພິ່ນມາອີກບໍ່ມື້ນີ້? ຜູ້ຊ່ວຍເພິ່ນໄດ້ມາບໍ່? ໂອ້ໂຫ ໂພດໂພມ່ວງນະ ມ່ວງ ພີ່ນ້ອງ ຢ້ານໂບກເນາະ. ເອົາ ນ້ອງເດີ ສະບາຍດີເດີ ສະບາຍດີ ສະບາຍດີ. ຄືມີແຕ່ຕີນແມງເມົາ. ແມ່ນ ມີແຕ່ແມງເມົາ. ແມງເມົາຍັງ ແມງເມົາໃຫຍ່ນີ້ບໍ່? ແມ່ນ. ເອົາຢູ່ບໍ່ຄືນ? ບໍ່ໄດ້ເອົາບໍ່? ເອົາ ແຕ່ບໍ່ໄດ້ເອົາ. ເອີ ມັນຮ້ອນເນາະ. ວ່າຊິຊື້ປາເປັນມາ ມັນບໍ່ເປັນເດ້ບັດນີ້ນະ ມັນຕາຍແລ້ວ ຈົນຮ້ອນເນາະ. ໄປຮຽບຮ້ອຍ. ໂອ້ຍ ເນາະ ພໍດີແກງເດີ ເສຍ ຈົ່ງໄວ້ເຫິງເດີ ເສຍເດີເນາະ. ໂດຍ. ແກງໄວ້ຕະກິນຕອນແລງພີ່ນ້ອງເອີຍ ປາດຸກເນາະ. ແກະເບິ່ງມັນ ແກະເບິ່ງບໍ່? ແກະເບິ່ງມັນກໍເສັດແລ້ວແຫຼະ. ຊິຍັງຢູ່ຈັກບໍ່? ຍັງ ນ້ຳຮ້ອນໆເນາະ ແມ່ນບໍ່ເນາະ? ຮຽບຮ້ອຍ ຕາຍໝົດເລີຍ ຕາຍໝົດແລ້ວພີ່ນ້ອງເອີຍ. ໂອ້ຍເນາະ ເຈີແລ້ວພີ່ນ້ອງເອີຍເນາະ ຖືວ່າ ເຮົາແກງເນາະ ແກງເອົາ ແກງເອົາ ແກງເອົາ. ນີ້ເດ້ພີ່ນ້ອງເອີຍ ເປັນໄຂ່ເດີນ້ອງເດີ. ໄຂ່ ແລ້ວກະໝາກເງາະນຳແດ່ ແລ້ວກະໂຕປາແດກເນາະ. ໂອ້ ປາແດກຫອມເດ້ນີ້ ສາມຖົງ 3 ໂລເນາະ. ຫອມເນາະ ປາແດກນີ້ເນາະ ຫອມ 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 ຫອມ. ໂອ້ ເສຍໃຈເນາະ ເສຍໃຈປາແດກນີ້ ອັນນັ້ນປາເນຍພີ່ນ້ອງເອີຍ ຕາຍເນາະ. ອັນນີ້ທາງແມ່ເພິ່ນເນາະ ເພິ່ນບອກໃຫ້ທາງບໍ່ຈິດຊື້ຖົງໂລເນາະ ມ່ວນໂລ ຮອດບໍ່ໂລ ຖົງແບບນີ້ແຫຼະເນາະ ແບບນີ້ບໍ່? ມັນຊິເປັນແບບນີ້ແຫຼະ. ໃສ່ໝູປ່ຽງບໍ່? ຈະເປັນໝູຫິ້ວກໍມີ ໝູຫິ້ວກໍມີເນາະ. ມີຫຼາຍແບບ ມີຫຼາຍແບບ. ນີ້ກໍໄດ້ ລອງເບິ່ງ. ໃສ່ຫຍັງ ໃສ່ໝູ ຈັ່ງວ່າ ແລ້ວແຕ່ຜູ້ບໍລິໂພກເນາະ ແລ້ວແຕ່ຊິໃສ່ ອັນແລ້ວແຕ່ຊິໃສ່ ປະມານນີ້ແຫຼະ. ອໍ ນີ້ເດ້ ໄດ້ແລ້ວພີ່ນ້ອງເອີຍເນາະ. ເອົາຖົງມາໄວ້ ຈັ່ງເທື່ອຈັ່ງທີຢາກໃສ່ຫັ້ນໃສ່ນີ້ເນາະ. ກະຂອງຜູ້ໃຫຍ່ມື້ວານນີ້ແຫຼະນ້ອງເອີຍເນາະ. ມື້ວານນີ້ທາງອ້າຍເອງມັນບໍ່ໄດ້ເອົາມານຳແດ່ ມື້ນີ້ເອົາມານຳແດ່ແລ້ວ ກໍໄດ້ວ່າ ເອົ້າ ມາໃຫ້ທາງນ້ອງເພິ່ນກ່ອນວ່າຊັ້ນຫັ້ນນະພີ່ນ້ອງເອີຍ. ຄົບສຳເລັດ ມື້ວານນີ້ ໂອ້ຍເນາະ ວ່າຊິພາພໍ່ແມ່ພີ່ນ້ອງ FC ໄປເບິ່ງນາ ມື້ວານນີ້ ໄປນັ່ງຖ້າເພິ່ນເຫິງເຕີບ. ເອົ້າ ດັນມາແທ້ ນ້ອງດາວເປັນຈັ່ງໃດຊະ? ເປັນ ເພິ່ນບໍ່ຢູ່ ເພິ່ນບໍ່ຢູ່ບໍ່? ມື້ນີ້ເພິ່ນຢູ່ບໍ່? ມື້ນີ້ຢູ່ ຢູ່ເນາະ. ເພິ່ນເປັນຫຍັງກໍມື້ວານ? ເພິ່ນເຈັບແອວ ບໍ່? ເຈັບແອວອອດໆແອດໆເນາະ. ຄິດວ່າຊິພາກັນໄປເບິ່ງໄຮ່ເບິ່ງນາເນາະ. ຄືມື້ນີ້ນະ ບໍ່ຈິດນະ ຄືເວົ້າເດີພີ່ນ້ອງເດີເນາະ ມາຖາມໄຖ່ຄືນ ຄືວ່າແດ່ຫັ້ນແຫຼະ. ເຮົາມາຄຸຍກັນ ຄືເວົ້ານະ ມື້ວານນີ້ກະເຮົາເວົ້າເລື່ອງໄຮ່ເລື່ອງນາເນາະ. ແມ່ນ. ເລື່ອງໄຮ່ເລື່ອງນາ FC ບາງທ່ານເພິ່ນກະບໍ່ຮູ້ ບໍ່ເຂົ້າໃຈນຳແດ່. ແມ່ນ. ຄືຍ່ານ້ອງດາວເນາະ. ແມ່ນ. ຍ່ານ້ອງດາວນະໄປອັນນ່າ ຈູດຕໍໄມ້ບໍ່? ແມ່ນ ຈູດຕໍໄມ້. ຈູດຕໍໄມ້ມັນຫັກ. ມັນຫັກບໍ່? ແມ່ນ ກໍມັນຫັກ ມັນພົງເຂົ້າປ່າໄຜ່ ໄຜ່ເນາະ. ຕໍໄມ້ສູງດີນະ. ໄມ້ ຕໍໄມ້ມັນຖົມຫົວເພິ່ນຈູດ. ມັນລົ້ມລົງຖືກປ່າ. ແມ່ນ. ມັນລາມຫັ້ນນະ. ປ່າມັນລາມນີ້ເນາະ. ໂອ້ ກວ້າງເຕີບເບິ່ງນີ້ເນາະ ສວນອັນນາຢາງເພິ່ນນະເນາະ. ເຂົາເຈົ້າກໍເອົາດີດອກ ເຂົາກໍໄດ້ເນາະ. ໂດຍ. ໄມ້ສວນຂ້ອຍວ່າຊັ້ນນະເນາະ. ແທ້ກໍບໍ່ແມ່ນຄົນຮູ້ຈັກກັນດອກ ບໍ່ແມ່ນດອກຕິ. ຄົນຮູ້ຈັກ ຄົນໃກ້ກັນນະ. ແຕ່ວ່າເຮັດຈັ່ງໃດເນາະ ມັນເສຍຫາຍເນາະ ແມ່ນເນາະ. ໂດຍ. ຍິນເຂົາເຈົ້າຊ່າຢູ່ເດ້ພີ່ນ້ອງເອີຍ ໄປພຸ້ນກໍຊາວບ້ານຊາວເມືອງເວົ້າຢູ່. ໂອ້ຍເນາະ ນັ້ນບໍ່ວ່າຊັ້ນນະ. ໂດຍ. ແມ່ນຢູ່ເດ້ວ່າຊັ້ນ ລາວກໍເປັນໂທດເປັນໜີ້ ຄືຊິເອົາເງິນໄປຈ່າຍໃຫ້ເຂົາເຈົ້າພ້ອມເດ້. ໂດຍ. ຄືທີແລກນະ ທຳອິດນະ ລາວເຄີຍປູກບໍ່ສວນຢາງ? ເພິ່ນຫາກະປູກນະ. ຫາກະປູກປີນີ້? ປູກໄດ້ຫຼາຍປີແລ້ວ ເພິ່ນກໍຍັງບໍ່ໄດ້ເຄີຍປູກຈັກເທື່ອ ເພິ່ນລອງປູກເບິ່ງນະ. ໂອ້ ໃຫຍ່ແລ້ວບໍ່ຕົ້ນຢາງ? ຕົ້ນສ່ຳແຂນແລ້ວ. ໂອ້ ນັ້ນແຫຼະພີ່ນ້ອງເອີຍ ແຕ່ວ່າອັນນີ້ນະ ມັນເປັນຢາງທີ່ວ່າເຮົາເຮັດໃໝ່ບໍ່? ສວນທີ່ເຮົາຊິເຮັດໃໝ່. ແມ່ນ. ແຕ່ວ່າສວນທີ່ເກົ່ານະ ມີຈັກສວນກໍ? ບໍ່ມີແລ້ວ. ບໍ່ມີ. ບໍ່ມີ ມີແຕ່ສວນດຽວ. ມີແຕ່ສວນດຽວວ່າຊັ້ນໄດ໋ພີ່ນ້ອງ ວ່າຊິລອງປູກອີກບາດນີ້. ທາງໃຫ້ມັນແປນນີ້ຊື່ບໍ່ ຫຼືວ່າຈັ່ງໃດ? ໂອ້ ຈັກເພິ່ນຖ່າຍ ເລີ່ມບໍ່? ເລີ່ມປູກໃໝ່. ແມ່ນ ເພິ່ນຖ່າຍເຮັດຄົວແລ້ວ. ໂອ້ ແລ້ວໄປຈູດຊະພີ່ນ້ອງເນາະ ບັດ ມັນລາມເນາະ ມັນລາມ ໂອ້ຍ ແບບຊິວ່າແຫຼະ ບັດນີ້ວ່າລາມມັນວອດຂອງຕົວເອງ ວອດຂອງຕົວເອງ ມັນບັດລາມຂຶ້ນໄປຫາພໍ່ໝູບັດນີ້ ຕອນປະມານຈັກໂມງ? ກໍບໍ່ຮູ້ນຳເພິ່ນ ບໍ່ໄດ້ຖາມ. ໄໝ້ກາງຄືນກາງເວັນ? ກາງເວັນ. ໄໝ້ກາງເວັນ ຕອນໄໝ້ນະເຫັນຢູ່ ແຕ່ມັນເອົາບໍ່ທັນ ລຸກໄປຫຼາຍ ໄໝ້ຫຼາຍເລີຍ. ອັນນີ້ຄືຊິໃຫ້ນ້ອງດາວໄດ້ເລື່ອງລາວລະອຽດເນາະ ໂດຍ ໃຫ້ກັບທາງ FC ໄດ້ເບິ່ງໄດ້ຊົມ ສາເຫດທີ່ວ່າເງິນ 1,000 ດອນມື້ວານນີ້ນະ. ໂດຍ. ຫຼາຍທ່ານເພິ່ນກໍວ່າ ເອົ້າ ວ່າຊັ້ນເງິນຫຍັງເນາະ ບໍ່ຈິດເນາະ ວ່າຊັ້ນນະ. ໂດຍ. ກໍຖືວ່າ ໜຶ່ງຄືຜູ້ຫຼັກຜູ້ໃຫຍ່ເພິ່ນຮູ້ເນາະ. ໂດຍ. ຜູ້ຫຼັກຜູ້ໃຫຍ່ເພິ່ນຮູ້ ເພິ່ນກໍຊ່ອຍຕາມທີ່ວ່າເພິ່ນຢາກຊ່ອຍຫັ້ນແຫຼະ. ໂດຍ. ຊ່ອຍພໍໄດ້ອັນນ່າ ຍວດທາງແມ່ຍ່າເຈົ້າເນາະ. ໂດຍ. ພໍໄດ້ໄປເອົາເງິນໄປໃຊ້ໜີ້ເຂົາເຈົ້າ. ໂດຍ. ເຂົາເຈົ້າເອົາ 200,000 ແມ່ນບໍ່? ແມ່ນ 200,000 ເພາະວ່າເພິ່ນຫຼຸດໃຫ້. ເພິ່ນຫຼຸດໃຫ້ບໍ່? ເພິ່ນຫຼຸດໃຫ້ 10,000. ຕະກີ້ຫຼາຍເດ້ຕະກີ້ເນາະ. ໂດຍ. ຕໍ່ລອງກັນໄປມາ ຕໍ່ລອງກັນໄປມາ ແລ້ວຫຼຸດໃຫ້ນຳແດ່ຕິ. ໂດຍ. ພາກັນມອດ ມອດ ມອດ ມອດຂອງຕົວເອງບັດນີ້ຕິ. ຂອງຕົວເອງ ມັນລາມຂຶ້ນທາງເໜືອ ມັນສວນຢາງກັບທາງເໜືອ. ໂອ້. ແລ້ວສວນຢາງຕິດກັນ. ສວນຢາງຕິດກັນເນາະ. ໃບຢາງມັນຫຼົ່ນລົງນະພີ່ນ້ອງເອີຍເນາະ ທຳມະດາ. ສວນຢາງເພິ່ນກໍມັນຮົກນັ້ນເດ້. ຮົກບໍ່? ເພິ່ນເສຍຫຍ້າ ເສຍຫຍ້າແລ້ວເພິ່ນປະໄວ້ນະ. ໂອ້ ໂອ້ ມີຄວາມສ່ຽງເນາະນີ້ເນາະ ຢ້ານໄດ໋ນີ້ເດີພີ່ນ້ອງເດີເນາະ ຢ້ານໄຟໄໝ້ເດີ. ຖ້າມັນໄໝ້ແລ້ວຕົ້ນໃຫຍ່ມັນກໍຕາຍ. ແມ່ນບໍ່? ຂອງເພິ່ນ ໝາດເຂົາເລີຍເນາະ. ຫຼາຍບໍ່ເນາະ? ຫຼາຍ. ໄໝ້ບໍ່ໄດ້ເບິດດອກວ່າ ແຕ່ວ່າຢູ່ໃນຈຳນວນຫຼາຍ. ໄໝ້ເບິດແລ້ວ ບໍ່ເຫຼືອຈັກຕົ້ນນະ. ມັນໄປຕາມເນາະ. ເນາະ ມັນໄປຕາມດິນ ແບບໄຟຫຼົ່ນໃສ່ກໍຕາຍ. ແມ່ນ. ຕົ້ນຢາງ ຍັງບໍ່ທັນຄຸ້ມຊ່ຳນະເບິ່ງນີ້ເນາະ. ບໍ່ຄຸ້ມ ຍັງບໍ່ໄດ້ຂີດ. ກົກກຳລັງຊ່ຳແຂນຊ່ຳຂາແມ່ນບໍ່? ຊ່ຳແຂນ ຊ່ຳແຂນເນາະ. ໂດຍ ຫຼຸດແຂນ. ອັນນີ້ຄືເວົ້າໃນເລື່ອງສາເຫດເດີພີ່ນ້ອງເດີເນາະ. ເອົ້າ ວ່າຄືເປັນແນວນັ້ນແທ້ວ່າຊັ້ນນະ. ບັດນີ້ນະ ຄືທີແລກນະ ລາວເຄີຍເປັນຫັ້ນເປັນນີ້ບໍ່? ທາງຍາ ພະຍາດໂລຄາລາວ. ເຄີຍ ມັນເຄີຍຜ່າຕັດມາ. ກໍເປັນລົມເລີຍແມ່ນບໍ່? ຄືໄດ້ຍິນຂ່າວຊີ້. ເປັນລົມຢູ່ສວນຢາງ ໄຟໄໝ້. ລົມຢູ່ສວນຢາງເລີຍບໍ່ ຫຼືວ່າຈັ່ງໃດ? ຢູ່ເຮືອນເພິ່ນໄດ້ຍິນເຂົາເວົ້າ ບໍ່ຈັກຄຳເຮັດ. ເນາະ ແຕ່ມັນແມ່ນຍ່າເອງບໍ່ເປັນຄົນໄປຕອນນັ້ນ? ບໍ່ ທັງປູ່ໄປ ທັງຍ່າເພິ່ນໄປບໍ່ໄດ້ດອກ. ໂອ້ ໄປແຕ່ປູ່ມື້ນັ້ນນະ. ປູ່ເປັນຄົນຈູດ. ແມ່ນ. ປູ່ເປັນຄົນຈູດ. ພໍຍ່າຮູ້ວ່າໄຟໄໝ້ສວນຢາງເຂົາ ລາວຄິດຫຼາຍແລ້ວບັດນີ້ເນາະ. ຄິດຫຼາຍ ບໍ່ວ່າໄປ. ຮູ້ລາຄາບໍ່? ຮູ້ລາຄາແລ້ວຈຶ່ງເປັນລົມ. ໂດຍ. ຮູ້ ພໍຮູ້ລາຄາເນາະ. ຮູ້ລາຄາເຂົາຊິເອົາແລ້ວ. ໂອ້ ກວ້າງບໍ່ສວນຢາງເຂົາເຈົ້າ? ກວ້າງຢູ່. ທັງສວນຢາງກໍ ແຕ່ໄໝ້ບໍ່ໄດ້ໝົດ ໄໝ້ເຄິ່ງໜຶ່ງ. ໂອ້ ໄໝ້ສວນຢາງເຂົາເຈົ້າວ່າຊັ້ນນະ. ຜູ້ໃດກໍ ຄັນວ່າຍ່າລາວຢູ່ເຮືອນກໍ ດຽວເຮົາໄປເນາະ ໄປເຮືອນເນາະ. ໂດຍ ໄປຫາລາວ. ໄປຫາລາວຢູ່ເຮືອນ ພີ່ນ້ອງເອີຍ ໄປຈ່າຍເງິນ ແລ້ວກໍໄປເບິ່ງເຮືອນເບິ່ງຊານລາວ ແລ້ວກໍໄປເວົ້າໄປຈາກັນຄັກແນ່. ໂດຍ. ຖ່າຍຄລິບເປັນຫຼັກຖານອີກ ພີ່ນ້ອງເນາະ. ໂດຍ. ຄືໄປມື້ນີ້ນະ ບໍ່ຈິດວ່າບໍ່ໄດ້ມີຜູ້ຫຼັກຜູ້ໃຫຍ່ແມ່ນບໍ່? ໂດຍ. ບໍ່ມີຜູ້ບ້ານ ບໍ່ມີຜູ້ໃດເຊັນສັນຍາເດີພີ່ນ້ອງເດີເນາະ ໂຕນີ້ນະ. ແຕ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍວ່າເອົາໄປໃຫ້ໂລດເນາະ. ໂດຍ. ເອົາໄປໃຫ້ໂລດ ແລ້ວຈຶ່ງຂຽນໄປນຳຫຼັງກໍໄດ້ ວ່າຊັ້ນຫັ້ນນະ. ເຮັດທີຫຼັງກໍໄດ້. ແຕ່ວ່າກໍຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ກໍອັນນີ້ກໍຊິຖ່າຍຄລິບເປັນຫຼັກຖານໄວ້ກ່ອນ. ແມ່ນ. ເທື່ອ ຖ້າເປັນຫຍັງກໍເຮົາມີຄລິບເປັນຫຼັກຖານ. ແມ່ນ ແມ່ນ ຄລິບເປັນຫຼັກຖານ ໃຫ້ລາວເວົ້າ ໃຫ້ລາວວ່າຄັກແນ່ເນາະ. ໂດຍ. ຫຼັງຈາກວ່າຕົກລົງກັນຮຽບຮ້ອຍແລ້ວ ເພາະວ່າເພິ່ນຊິເອົາເງິນສ່ວນນີ້ນະໄປຈ່າຍໜີ້ເນາະ. ແມ່ນ. ເອົາເງິນສ່ວນນີ້ນະໄປຈ່າຍໜີ້ ແລ້ວດຽວວຽກການງານເພິ່ນແລ້ວຮຽບຮ້ອຍແລ້ວ ເພິ່ນຊິເອົາຜູ້ບຸງຜູ້ບ້ານມາເຊັນເອງ. ແມ່ນ. ໃນເລື່ອງຂອງການຂຽນ ເສຍຄ່າທຳນຸງທຳນຽມ ຈັ່ງຊັ້ນຈັ່ງຊີ້ນະ ຄືທາງຍ່າເຈົ້າຊິເຮັດຈັດການເອງເນາະ. ຊິເຮັດທຳນອກທຳນຽມກໍຍັງບໍ່ ບໍ່ຮູ້ ຍັງບໍ່ຈັກບໍ່ໂຕນີ້ ຕ້ອງໄປຖາມເພິ່ນ. ດຽວຊິຖາມເນາະ ຖາມລຸງໄມ້ຊະໂຕນີ້ ຖາມນ້ອງດາຍັງບໍ່ຈັກ ມີແຕ່ວ່າ ບາງທີກໍທາງເຮົາ ທາງເຮົາເນາະ ບາງທີກໍທາງເຮົາ ບາງທີກໍທາງເຂົາ ເປັນບາງບ່ອນ. ແຕ່ວ່າຕ້ອງ ມື້ຮູ້ວ່າເປັນທີ່ຂອງນ້ອງດາວແທ້ໆນະ ເຮົາຕ້ອງໄປສຳຫຼວດເບິ່ງໄດ໋ ໂດຍ ວ່າມັນເປັນຈັ່ງໃດ ກວ້າງຮອມສ່ຳໃດ. ແຕ່ວ່າຄືມື້ນີ້ນະ ພ້າວເອົາເງິນໄປໃຫ້ທາງແມ່ຍ່າເນາະ ທາງແມ່ຍ່າ ພໍເພິ່ນເອົາໄປໃຊ້ໜີ້ ດຽວມື້ໜ້າມື້ໃນເນາະ ຄືຊິໄປເບິ່ງທີ່ເບິ່ງທາງເນາະ. ໂດຍ ນັ້ນແຫຼະ FC ກໍຄອມເມັນກັນເຂົ້າມາຢູ່ ດ້ວຍຄວາມເປັນຫ່ວງເປັນໃຍ ຢາກໃຫ້ອັນນ່າ ມີໃບຕາດິນຊື້ຂາຍຄັກແນ່ເນາະ. ໂດຍ ແຕ່ວ່າພຸ້ນແຫຼະຊະ ພີ່ນ້ອງເອີຍ ມີແນ່ນອນວ່າຊັ້ນ ມີແນ່ນອນເນາະ. ມີແນ່ນອນ ແຕ່ວ່າຄືມື້ນີ້ນະ ຄືຊິເອົາໄປເອົາເງິນໃຫ້ລາວກ່ອນເດີພີ່ນ້ອງເດີເນາະ. ຕາມທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນບອກເລີຍ ເອົາໄປໃຫ້ລາວໂລດວ່າຊັ້ນ ເພາະວ່າລາວກໍໄດ້ຄຸຍໄດ້ຈາກັບທາງຜູ້ຫຼັກຜູ້ໃຫຍ່ແລ້ວ. ມີແຕ່ວ່າດຽວຊິເຮັດຕາມຫຼັງເນາະ ບໍ່ດົນແລ້ວຫວາເນາະ. ໂດຍ ຄືຈະບໍ່ດົນເນາະ ບໍ່ດົນເນາະ. ນັ້ນແຫຼະພີ່ນ້ອງເອີຍ ກໍເລີຍວ່າ ເອົ້າ ດຽວຊິໄປໃຫ້ລາວມື້ນີ້ແຫຼະ ດຽວຈົບຈາກຄລິບນີ້ແຫຼະ ພາກັນໄປເນາະ. ມື້ນີ້ກໍເລີຍເອົາຂອງກິນມາໃຫ້ນ້ອງເພິ່ນກ່ອນວ່າຊັ້ນຫັ້ນນະພີ່ນ້ອງເອີຍ. ຊິແລ້ວບໍ່ຢູ່ຄ່າທີ່ເສຍເງິນເສຍຄຳເນາະ. ໂດຍ ຮອດຄາບມັນຊິເສຍ. ເອົ້າເນາະ ເງິນ 200,000 ມັນບໍ່ໄດ້ໜ້ອຍເດ້ເນາະ. ຕະກີ້ເພິ່ນເວົ້າຫຼາຍເດ້ບໍ່ຕະກີ້? 200,000 ເພິ່ນຫຼຸດໃຫ້ເລີຍ. ພໍດີ 190,000. ນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ຟັງເບິ່ງ. 200,000 ບາດນີ້ ຮະ? ບໍ່ 200,000 ບາດໃດ໋. ອໍ ເຈົ້າຊິວ່າ 200,000 ກີບບໍ່ ບ່າວຄຳ? ຄຽດ 200,000 ກີບເດ້. ໂອ້ຍ ເຈົ້າຮູ້ຢູ່ບໍ່ວ່າຂ້ອຍມາຫຍັງມື້ນີ້? ບໍ່ແລ້ວ ບໍ່ ຈັກ ອັນນາ ຍັງບໍ່ຈັກໝູ່ເວົ້າມາເປັນເທົ່າໃດເດ້ເນາະ. ນັ່ງຟັງດີກວ່າບ່າວຄຳເອີຍ. ນີ້ນະບ່າວຄຳ ນີ້ນະ ຈັກໄປທາງອັນນີ້ກໍໄດ້ ນີ້ໆໆໆ 1,000 ດອນພຸ້ນເດ້ນີ້. ບໍ່ ນີ້ເດ້ ຖືມາໄວ້ຢູ່. ດຽວຊິເອົາໄປໃຫ້ແມ່ຍ່າເນາະ. ຍັງບໍ່ມີໃຜໄປຫາລາວຈັກເທື່ອແມ່ນບໍ່ແມ່ຍ່າ? ຍັງບໍ່ມີໃຜໄປຫາ. ມື້ວານນີ້ນ້ອງເພິ່ນວ່າ ອ້າຍໄປຖ້າໂລດເດີ ຢູ່ຮ້ານຕັດຜົມວ່າຊັ້ນ. ດຽວຊິພາຍ່າໄປ. ອາການລາວໄຄແດ່ເດ້ຊະ? ໄຄແດ່. ມື້ວັນຍັງເພິ່ນຊິໄປຫາໝໍ. ນີ້ໄປຫາໝໍຢູ່. ດຽວຊິໄປເບິ່ງເດີພີ່ນ້ອງເດີເນາະ. ໄປເບິ່ງເຮືອນຊານດ້ານແປ້ນ ເບິ່ງທີ່ເບິ່ງທາງ ເບິ່ງໄຮ່ເບິ່ງນານຳ ວ່າຊິເປັນຈັ່ງໃດວ່າຊັ້ນຫັ້ນນະພີ່ນ້ອງເອີຍ. ກໍເລີຍຄືທາງເຖົ້າແມ່ເພິ່ນໄດ້ຄຸຍໄດ້ຈາກັບນ້ອງດາວ ໄດ້ຄຸຍໄດ້ຈາກັບທາງຍ່ານ້ອງດາວເນາະ. ເພິ່ນວ່າຄືຈິດໃຈເພິ່ນເນາະ ເພິ່ນກໍຢາກຊ່ອຍທາງຍ່າເພິ່ນນຳ ແລະ ຄັນວ່າຊ່ອຍຍ່າໄປແລ້ວ ແບບວ່າທາງຍ່າກໍວ່າຢາກໃຫ້ໄຮ່ນານຳນ້ອງແດ່ ຕ່າງໃຫ້ລູກໃຫ້ຫຼານນຳເນາະ. ໂດຍ ເບິ່ງຊັ້ນພີ່ນ້ອງເອີຍ ຈາກທີ່ເຮົາບໍ່ມີໄຮ່ມີນາ ມາເບິ່ງບາດນີ້ຊິເປັນຈັ່ງໃດເນາະ. ໂດຍ ໃນຄວາມຄິດ ໃຄກວ່າໄປຫາເຮັດນາຂອງເຂົາເຈົ້າ ເຂົາເຈົ້າເນາະ ຊື້ຢູ່ຊື້ກິນເອງບໍ່ຈັກ. ເຮົາຢູ່ນຳເຮົາ ຊ່ຳນີ້ 10-20 ສອບກໍກຸ້ມໄດ໋ເນາະ. 10-20 ສອບກໍກຸ້ມພີ່ນ້ອງເນາະ. ໃນເລື່ອງໄຮ່ເລື່ອງນາ ໃນເລື່ອງເຂົ້າເລື່ອງນ້ຳເນາະ. ລອງເບິ່ງ ບັດນີ້ນະ ມີນາແລ້ວ ຕໍ່ໄປມັນຕ້ອງມີລົດ. ແມ່ນ ບືນເດ້ນ້ອງເອີຍເດີ. ໂດຍ ບືນ ຕໍ່ໄປໃນອະນາຄົດພີ່ນ້ອງເອີຍເນາະ. ຊ່ວງນີ້ກໍພີ່ນ້ອງມີຢູ່ແມ່ນບໍ່? ລົດໄຖມີຢູ່ເນາະ. ແມ່ນ ທາງຍ່າມີ. ທາງຍ່າມີ. ຊ່ວງນີ້ປັດຈຸບັນນີ້ຂໍເອົາອັນນ່າລົດໄຖຂອງເພິ່ນກ່ອນ. ເຮົາໃຫຍ່ກວ່ານີ້ ເຮົາຫາເງິນຫາຄຳໄດ້ເດີ. ເຮົາຈຶ່ງຫາມາເຮັດຫາມາໃສ່ເນາະ. ໃນອະນາຄົດພາຍພາກໜ້າມີຄອບມີຄົວພີ່ນ້ອງເນາະ ພໍຊິໄດ້ພາລູກພາເມຍງອມໆເນາະ. ພາກັນສອງຄົນຜົວເມຍເຮັດກໍຖືວ່າ ອ້າວ ມີຄວາມສຸກແລ້ວລະ ເຮັດນາເຈົ້າຂອງ. ໂດຍ ປຸກຖຽງໄຮ່ຖຽງນານອນຢູ່ຫັ້ນເນາະ. ຮອດຍາມນາກໍນອນນາ. ຮອດຍາມເຮືອນກໍພາກັນມານອນເຮືອນນອນຊານ. ນີ້ຄືເວົ້າເລື່ອງໃນອະນາຄົດ ຜົວເມຍລູກເຕົ້າເນາະ. ໂດຍ ມັນຕ້ອງເປັນແນວນັ້ນຢູ່ແລ້ວພີ່ນ້ອງເອີຍ. ກໍເລີຍວ່າເອົາ ຫາເງິນຫາຄຳໄດ້ ເກັບເງິນເກັບຄຳໄດ້ ຊື້ລົດຊື້ລາ. ໂດຍ ເຮົາມີໄຮ່ມີນາແລ້ວຕ້ອງມີລົດໄຖເດ້ພີ່ນ້ອງເອີຍ ບັດນີ້ກໍໄດ້. ອັນນີ້ຄືໃນອະນາຄົດເນາະ ຄືວ່າແລ້ວ ເຮົາຕ້ອງບືນ ເຮົາຕ້ອງບືນຫັ້ນແຫຼະພີ່ນ້ອງເອີຍ. ອັນນີ້ແຫຼະຄືສິ່ງທີ່ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ ກໍຖືວ່າຫຼາຍພໍສົມຄວນເນາະ. ໂດຍ ຖືວ່າສ່ຳນີ້ກໍຄິດເຫັນບຸນຄຸນຂອງຜູ້ຫຼັກຜູ້ໃຫຍ່ເພິ່ນນັ້ນລະພີ່ນ້ອງເອີຍ. ຕໍ່ຈາກນີ້ໄປກໍມີແຕ່ບືນຫັ້ນແຫຼະເດີນ້ອງເດີເນາະ. ໂດຍ ບືນ ບືນ ສູ້ຫັ້ນແຫຼະ ແນວໃດເຮັດ ແນວໃດຫາເງິນຫາຄຳໄດ້ ຕ້ອງສູ້ເນາະ ຕ້ອງບືນຊອກຫາເຮັດເນາະ. ແຕ່ຄິດວ່າຈັ່ງໃດລະບາດນີ້ ຕໍ່ໄປໃນອະນາຄົດເນາະ? ອັນນີ້ຄືຖາມໂລດໄດ໋ເນາະ ຄືຍັງບໍ່ໄດ້ຖາມຈັກເທື່ອດອກ. ໂດຍ ມີແຜນການຢາກເຮັດຫຍັງແດ່ເນາະ? ແຜນການຢາກມີອາຊີບເປັນຂອງເຈົ້າຂອງ. ອັນນີ້ຄືຄິດໄວ້ເນາະພີ່ນ້ອງເນາະ. ລອງຖາມເບິ່ງເນາະ ຫຼືວ່າຄິດໄວ້ແລ້ວບໍ່ ຫຼືວ່າຍັງບໍ່ທັນຄິດ? ຍັງບໍ່ທັນໄດ້ຄິດ ມັນຍັງບໍ່ທັນຄິດເລີຍ. ໂດຍ ໂອ້ຍເນາະ ເນາະ ພີ່ນ້ອງເອີຍເນາະ. ນັ້ນແຫຼະ ຈຶ່ງວ່າພະຍາຍາມສ່ຽງຫາຢູ່ເນາະ ເຮົາຊອກຫາສ່ຽງຫາຫັ້ນແຫຼະ. ໂດຍ ເພາະວ່າຄືເຮົາຮູ້ ຄື FC ຮູ້ຫັ້ນແຫຼະ ເຮົາກໍບໍ່ໄດ້ມີຜູ້ໃດຊ່ວຍເຮົາໄດ້ຕະຫຼອດໄປເນາະ. ອັນນີ້ຄືເຮົາຄິດໄວ້ເພື່ອໃນອະນາຄົດເນາະ. ແມ່ນ ກໍວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍໆ ກໍສາທຸນົບມືເອົານ້ອງເອີຍ. ໂດຍ ແຕ່ວ່າເຮົາກໍເພື່ອເຮົາເອງພ້ອມຫັ້ນນະ ຄິດໄປຫາເບິ່ງວ່າຊິເຮັດຫຍັງຕໍ່ ແຕ່ວ່າມີນາກໍເຮັດນາແລ້ວບາດນີ້ເນາະ. ມີນາ ມີນາກໍເຮັດນາແລ້ວພີ່ນ້ອງເອີຍ. ຊ່ວງນີ້ຢູ່ເຝົ້າລົດໄຖຫຍ້າເພິ່ນກ່ອນເດີ ວ່າຊັ້ນ ພໍຊິໄດ້ມາດຳໄຮ່ດຳນາ. ນັ້ນແຫຼະຈັ່ງວ່າ ຖືວ່າໄດ້ຢູ່ເນາະ ແມ່ນບໍ່? ຖ້າວ່າມີລົດໄຖນີ້ຄືໄຖໄຮ່ໄຖນາໄດ້ເບິດ. ໄດ້ ຄັນໄຮ່ຄັນນາ ໄດ້ ຄັນໄຮ່ຄັນນາກໍໄດ້ເນາະ. ຄັນໄຮ່ຄັນນາກໍໄດ້ເດ້ພີ່ນ້ອງເອີຍເນາະ. ດີແລ້ວ ດີແລ້ວ. ແຕ່ລະປີໄປຮັບຈ້າງ ໄດ້ໄຖຢູ່ບໍ່? ບາງທີກໍເຂົາຈ້າງໄຖກໍໄຖ. ໄຖບໍ່? ແມ່ນ ໄຖກໍໄຖ. ເຂົາເຈົ້າຈ້າງໄຖກໍໄຖເພິ່ນວ່າ. ດີແລ້ວຊະເນາະ ດີແລ້ວ. ມີແຕ່ເຮົາຮູ້ເຮົາເປັນເບິດເດ້. ໂດຍ ເພື່ອຊິໄດ້ລົດໄຖ ລົດໄຖກໍຊ່ຳຮອດລົດໃຫຍ່ເດນີ້ນ້ອງເອີຍ. ແພງພີ່ນ້ອງເອີຍເນາະ ແພງໆ ປັດຈຸບັນນີ້ກໍໄດ້ ມັນງ່າຍ ມີແຕ່ວ່າພຸ້ນແຫຼະ ຊອກຫາເງິນຫາຄຳພີ່ນ້ອງເອີຍ. ຈັກຊິຊອກແບບໃດແຫຼະເນາະ ແລ້ວແຕ່ຫົວຄິດປັນຍາໂຕນີ້ກໍໄດ້. ແຕ່ວ່າບໍ່ຈິດເອງກໍຈັກຊິບອກອາຊີບແນວໃດ ບໍ່ຈິດເອງກໍຍັງບືນ ບືນຄືກັນ ບືນເພື່ອຊິເອົາລອດພີ່ນ້ອງເອີຍເນາະ. ມີແຕ່ວ່າບອກນ້ອງຂໍໃຫ້ຮູ້ສຶກວ່າ ເຮົາເອງກໍຄິດຢູ່ຫັ້ນນະນ້ອງເອີຍເນາະ. ຄັນບໍ່ຄິດບັດຈັກໜ້ອຍ ຄືເວົ້າແດ່ແຫຼະເນາະ. ນອນບໍ່ຫຼັບພຸ້ນແຫຼະ ແຕ່ຄາວແຕ່ກີ້ເນາະ ຄິດຫາເງິນຫາຄຳແນວໃດເດ ວ່າຊັ້ນ. ມີແຕ່ພຸ້ນແຫຼະ ດຽວເບິ່ງ ໄປເບິ່ງວຽກທາງນັ້ນກ່ອນ. ໂດຍ ດຽວເຮົາຊິໄປເຮືອນຍ່າ ຫາລາວຢູ່ຢູ່ເນາະ. ຢູ່ ລາວຢູ່ຢູ່ ຊິໄປເບິ່ງນຳກັນພີ່ນ້ອງເອີຍ. ນີ້ກໍຢູ່ໃນເວລາ 2 ໂມງ ອົດໃຈລໍເດີພີ່ນ້ອງ FC ເປັນຈັ່ງໃດ ດຽວເຮົາຊິປຶກສາກັນອີກເທື່ອ. ໂດຍ ເບິ່ງໄຮ່ເບິ່ງນາແບບໃດເນາະ. ເວົ້າບໍ່ຊ່າງ ເຖິງທີ່ເຮົາບັດຢາກເບິ່ງໄຮ່ເບິ່ງນາກໍມີເນາະ. ໂດຍ ມີແຕ່ເບິ່ງໄປເດີພີ່ນ້ອງເດີ. ມີແຕ່ວ່າມື້ນີ້ນະ ຄັນວ່າໄປຫາເພິ່ນນະ ຍັງບໍ່ໄດ້ບອກທາງຜູ້ຫຼັກຜູ້ໃຫຍ່ເພິ່ນ ມີແຕ່ວ່າເຮົາຖ່າຍຄລິບເປັນຫຼັກຖານພະຍານກ່ອນ. ໂດຍ ອາດຊິບໍ່ໄດ້ໃຫ້ທາງນາຍບ້ານເພິ່ນມາເຊັນສັນຍາ. ໂດຍ ດຽວມື້ໜ້າມື້ໃນ ມື້ປັນທີ່ປັນທາງ ເຮົາຊິໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນມາແທກໃຫ້ເນາະ. ໂດຍ ເລື່ອງຄ່າໃຊ້ຈ່າຍຈັ່ງຊັ້ນຈັ່ງຊີ້ນີ້ ດຽວເຮົາໄປຖາມເບິ່ງຍ່າເພິ່ນອີກເທື່ອ. ແມ່ນ ຈັ່ງວ່າກັນອີກເທື່ອພີ່ນ້ອງເອີຍ. ໄປຊະ ດຽວຈັ່ງວ່າກັນ. ໂດຍ ນ້ອງເອີຍ ໄປເດີເນາະ. ສະບາຍດີ ສະບາຍດີ ເກັບໄວ້. ໂອ້ຍ ປາເຮົານີ້ນະພີ່ນ້ອງເອີຍເນາະ. ຖິ້ມໃສ່ນ້ຳຈະຄືນບໍ່ນີ້ເນາະ? ບໍ່ຄືນດອກເນາະ. ບໍ່ຄືນ ບໍ່ຄືນດອກ ປາດຸກພັນ. ໂອ້ຍ ຖ້າແມ່ເພິ່ນຊິວ່າມາຈິດເນາະ ເນາະ. ໂດຍ ເອົາແກງໃສ່ໂລດນ້ອງເອີຍ. ແກງໃສ່ ແກງໃສ່ ໂອ້ ເດີ ເບິ່ງ ຈີ່ໃຫ້ກັບ FC ເພິ່ນຄິດຮອດກ່ອນນະເນາະ ນ້ຳລາຍໄຫຼເລີຍພີ່ນ້ອງເອີຍ. ມັກກິນໄວບໍ່ນ້ອງນີ້ ກໍມາດຸກເດຍແທ້ນີ້ບໍ່? ກິນບໍ່ໄຫວ ເນາະ ມາກະດຸກເດຍແທ້ຄົນດຽວໜຶ່ງກໍໄດ້. ປ້າບັດໃຫ້ງົວກິນຕິ ຄຳປ້າບັດງົວເຂົາເຈົ້າມັນມາກິນເບິດ ເພິ່ນວ່າໄດ໋. ເບິ່ງ ຈະເບິ່ງ ຂະມຸຍເອົາກ່ອນ ຂະມຸຍເອົາກ່ອນພີ່ນ້ອງເອີຍ. ນີ້ເດ້ ພຸ້ນ ຫຼາຍເນາະ ຫຼາຍທາງຫຼາຍແນວ ຄືວ່າຫັ້ນແຫຼະພີ່ນ້ອງເອີຍ. ກະຖືວ່າ ອັນນີ້ເດ້ເປັນເສົາເນາະ ເສົາອັນນ່າ ນ້ອງນັ້ນເພິ່ນພີ່ນ້ອງເອີຍເນາະ ເສົາແທງນ້ຳເພິ່ນ ເສົາແທງນ້ຳ ເຮືອນນ້ອງດາວເນາະ. ປາໂຕ ເຮັດເອງບໍ່ນີ້? ເຮັດເອງບໍ່? ໂອ້ ບໍ່ທຳມະດາເດີ ເຮັດເປັນເດີພີ່ນ້ອງເດີ ນີ້ເດີ. ນີ້ເຄີຍກິນບໍ່ພີ່ນ້ອງເນາະ? ເຮົາເອີ້ນວ່າຫຍັງກໍ? ໝາກມ່ວງຫຍັງກໍ? ໝາກມ່ວງປ່ຽງບໍ່? ອໍ ແມ່ນໆ ໝາກມ່ວງປ່ຽງເດີພີ່ນ້ອງເດີ ນີ້ເດີ. ຖ້າແມ່ເພິ່ນເຮັດຢູ່ມື້ເຊົ້ານີ້ ວ້າຍ ຄັກປານຫຍັງ. ໄວ້ກິນດົນ ໝາກມ່ວງປ່ຽງນັ້ນ ໄວ້ກິນດົນ ໄວ້ກິນດົນ. ໂຕ ຂ່າວດີນຳເມົາເຈົ້າຈັ້ນກັນເຂົ້າມາເດີພີ່ນ້ອງເດີ. ໜຶ່ງ FC ຊິໄດ້ເຫັນເຮືອນຍ່າຂອງນ້ອງດາວ ໄດ້ເຫັນໜ້າຕາຍ່ານ້ອງດາວ. ສອງມາ ຊິໄດ້ເຫັນນານ້ອງດາວໄດ້ບັດນີ້ກໍໄດ້ ໄປຮັບຈ້າງຮັບບ່າຍ ໄປດຳນາເພິ່ນ ບໍ່ຄືນາໂຕໃດເນາະ. ມັນຊິເປັນແນວນັ້ນພີ່ນ້ອງເອີຍ. ບັດນີ້ຊິເປັນນາເຈົ້າຂອງ ນາເຈົ້າຂອງກໍມີແລ້ວ ມີແຕ່ວ່າ ໂອ້ ດີໃຈ ດີໃຈນຳເນາະ. ແລ້ວກໍຂໍໂທດຂໍອະໄພແມ່ຫຼາຍໆ ເອົາປາມາກໍຕາຍຊ້ຳເນາະ. ໂອ້ຍ ວ່າຊິໄວ້ເກັບໃຫ້ອັນນ່າກິນດົນພີ່ນ້ອງເອີຍເນາະ. ແຕ່ບັດວ່າມັນບໍ່ດົນເດ້ບັດນີ້ເນາະ ວ່າຊິມາຊື້ມາໃຫ້ນ້ອງເພິ່ນພໍຂັງໄວ້ ແຕ່ວ່າມັນຮ້ອນແດ່ບໍ່ ຫຼືວ່າຈັ່ງໃດ ເຮົາໃສ່ຖົງແບບນັ້ນບໍ່? ແຕ່ເກົ່າກໍຄືວ່າອັນນັ້ນຢູ່ເດ້ພີ່ນ້ອງເອີຍເນາະ. ເມື່ອກີ້ຊື້ມາ ອາກາດມັນຮ້ອນແດ່ແຫຼະພີ່ນ້ອງເອີຍ. ເອົາ ຈັ່ງໃດກໍຂໍໂທດຂໍອະໄພແມ່ຫຼາຍໆ. ມີແຕ່ວ່າ ເອົາ ຫາມື້ໜ້າມື້ໃນຈຶ່ງມາຫານ້ອງເພິ່ນໃໝ່. ແຕ່ວ່າພຸ້ນແຫຼະ ຄລິບຕໍ່ໄປດຽວຊິພາ FC ໄປເບິ່ງອັນນ່າ ແມ່ຍ່າເນາະ ແມ່ຍ່ານ້ອງດາວເພິ່ນເດີພີ່ນ້ອງເດີ. ເອົາ ຈັ່ງໃດກໍຂໍໂທດຂໍອະໄພທາງທ່າແມ່ຫຼາຍໆ ແລະກໍຂໍຂອບບຸນຂອບຄຸນທ່າແມ່ເດີ ທີ່ໃຫ້ລູກເອງເປັນສະພານບຸນໃຫ້ເນາະ. ຂໍໃຫ້ຢູ່ດີມີແຮງເດີແມ່ເດີ. ລ່ຳໆລວຍໆເນາະ FC ນຳ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ.